ບາຍດີພີ່ນ້ອງເນາະ ອັນນີ້ຄືບັນຍາກາດຂອງບ້ານເຂົາເຈົ້າເນາະ ຊິປະມານນັ້ນແຫຼະພີ່ນ້ອງເນາະ. ຕິດໜ້າຜາເຫັນບໍ່? ປໍ ໜ້າຜານີ້ຄັກອີ່ຫຼີ ວິວງາມ ແຕ່ເຂົາເຈົ້າວ່ານ້ຳຖ້ວມໃນບ້ານນີ້ພີ່ນ້ອງ. ໂອ້ ນ້ຳຖ້ວມຈົນພຽງຫົວເຂົ່າພຸ້ນ. ນີ້ເຫັນບໍ່? ບ້ານເຮືອນຂອງເຂົາເຈົ້າ ກໍຊິປະມານນີ້ແຫຼະພີ່ນ້ອງເອີຍ FC ເອີຍ ເປັນປ່າເປັນດົງເນາະ. ແຕ່ບ້ານເຂົາບໍ່ອະນາໄມບໍ່ຫຍັງ ເຫັນບໍ່? ບ້ານເຮືອນຂອງເຂົາເຈົ້າພີ່ນ້ອງເນາະ ນີ້ຊິປະມານນີ້ແຫຼະພີ່ນ້ອງ. ໂອ້ ເນາະ ຜູ້ ເນາະພີ່ນ້ອງ. ອັນນີ້ບັນຍາກາດຂອງເຮືອນເອື້ອຍ ທີ່ເຮົາຊິຂຶ້ນໄປ ນີ້ ເພາະເຮົາມາຢາມເພິ່ນເນາະພີ່ນ້ອງ FC ຝັ່ງໄທ ແລະ ຝັ່ງລາວເຮົາເນາະ. ອັນນີ້ບັນຍາກາດຂອງບ້ານເຮືອນຂອງເອື້ອຍເຮົາທີ່ເຮົາໄປຢ້ຽມຢາມເນາະ. ນີ້ບັນຍາກາດ ໂອ້ ຕົ້ນກ້ວຍ ເພິ່ນປູກຕົ້ນກ້ວຍ. ບ້ານເຮືອນຂອງເຂົາເຈົ້າຈະເປັນຄືແບບ ມັນຮົກກະເລີຍ ເຮົາງຶດເຂົ້າບໍ່ທາງ ປ່ານີ້ຈະເປັນຍຸງກະຫຼາຍ. ເບິ່ງບ້ານເຮືອນຂອງເຂົາເຈົ້າ ເຫັນບໍ່ ຢູ່ພຸ້ນ ພີ່ນ້ອງ. ອາຊີບເຂົາເຈົ້າແມ່ນເຮັດໄຮ່ເຮັດນາເນາະ. ໂອ້ FC ໝາກຂາມລາວຫຼາຍເດ້ນີ້ ໝາກຂາມສົ້ມເນາະ. ໂອ້ ແຕ່ລະເຮືອນຄົນລາວນີ້ຕ້ອງມີເລົ້າເຂົ້າເນາະ ເຫັນບໍ່ ເຮືອນ. ແຕ່ຄົນໃດຈະເຮັດແບບເຮືອນດິນ ເຮືອນເກາະນະ ເຮືອນປູນ ໂບກປູນ ແມ່ນເຮືອນຄົນນັ້ນຈະມີເງິນເນາະພີ່ນ້ອງ. ນີ້ພີ່ນ້ອງເຫັນບໍ່ ສຸດຍອດຫຼາຍພີ່ນ້ອງ. ໂອ້ ກົກໄມ້ດູ່ເຮັດເນາະ. ອັນນີ້ເປັນບັນຍາກາດຂອງບ້ານເຮືອນຂອງເຂົາເຈົ້າ ເຂົາເອີ້ນວ່າບ້ານໜອງຈັງພີ່ນ້ອງ ເມືອງຫີນບູນ ແຂວງຄຳມ່ວນເນາະ. ເປັນຊົນເຜົ່າຜູ້ໄທເນາະ ພີ່ນ້ອງເນາະ. ພີ່ນ້ອງ ບັນຍາກາດຂອງບ້ານເຮືອນຂອງເຂົາເຈົ້າ ກໍໄມ້ໄຜ່. ບັນຍາກາດບ້ານກໍແບບນີ້ ກໍແບບຄັກອີກແບບໜຶ່ງນະພີ່ນ້ອງ. ເຫັນບໍ່ ບ້ານເຮືອນຂອງເຂົາເຈົ້າ ໝູ່ບ້ານ ທາງພຸ້ນໂຮງຮຽນນະ. ໂອ້ ມ່ວນຫຼາຍພີ່ນ້ອງ ເຮົາມາສາມສີ່ຄົນ. ໂອ້ ສຸດຍອດຫຼາຍ. ນີ້ເຫັນບໍ່ ນີ້ທາງເຮົາມາເມື່ອກີ້ນີ້ ກົກໄຮແມ່ນແຫຼະ. ໂອ້ ກົກໄຮໃຫຍ່ເດ້ເນາະ ກໍຄືບໍ່ບັກຖິ້ມ ລາວບໍ່ບັກຖິ້ມ. ຕັ້ງຢູ່ກາງດົງເນາະ ແລ້ວກໍມານັ່ງເຮັດ ນັ່ງເຮັດຫຍັງເນາະ. ອັນນີ້ຄືບັນຍາກາດຂອງໝູ່ບ້ານເຂົາເຈົ້າ. ເຮົາບໍ່ຢາກເລາະຫຼາຍພີ່ນ້ອງເນາະ ເຮົາບໍ່ໄດ້ຊິນບໍ່ໄດ້ລຶງເຂົາເຈົ້າ. ແຕ່ສ່ວນຫຼາຍໄວລຸ້ນ ຫຼືວ່າຄົນໃນບ້ານນະ ເຂົາເຈົ້າໄປເຮັດວຽກຢູ່ໄທເດ້ພີ່ນ້ອງ ຢູ່ປະເທດໄທເຮົາເດ້ເນາະ ປະເທດເພື່ອນບ້ານເຮົາ ມັນບໍ່ໄກກັບໄທເນາະພີ່ນ້ອງເນາະ. ອັນນີ້ຄືບັນຍາກາດຂອງບ້ານເຂົາເຈົ້າພີ່ນ້ອງເນາະ. ຈະເປັນແຕ່ລະເຮືອນຕ້ອງມີເລົ້າເຂົ້າ. ໄປພີ່ນ້ອງ ເຮົາຈະຂຶ້ນເຮືອນເອື້ອຍນີ້ເນາະພີ່ນ້ອງເນາະ. ບັນຍາກາດເຮົາຈະຂຶ້ນໄປໃນເຮືອນເອື້ອຍນີ້ແຫຼະເນາະ ຊິໄປນີ້ ໄປ ຊິພາ FC ໄດ້ເລາະໆເບິ່ງໜ້ອຍໜຶ່ງເນາະພີ່ນ້ອງເນາະ. ອັນນີ້ຄືບັນຍາກາດຂອງບ້ານ. ໂອ້ ໄມ້ໄຜ່ປູກ ບັນຍາກາດຄຶກຄັກແລ້ວ ມີກົກໝາກພ້າວເພິ່ນ ແຕ່ວ່າເຮົາບໍ່ຮູ້ວ່າມັນຮົກອີ່ຫຼີພີ່ນ້ອງ. ແຕ່ວ່າເຂົາບໍ່ໄດ້ເຮັດກຳແພງເນາະ ເຮືອນເຂດນອກກໍຊິປະມານນີ້ ເຂົາເຈົ້າຈະບໍ່ໄດ້ເຮັດກຳແພງເນາະ. ແລ້ວກໍມີຫຼັກອ້ອມໄວ້ແລ້ວກໍແລ້ວເນາະ ປະມານນີ້ລະ. ເຂດຊົນນະບົດຢູ່ ສປປ ລາວເຮົາ ແຕ່ວ່າບ້ານນີ້ເປັນບ້ານທີ່ທຳມະດາ ບ້ານເຮືອນຊ່ອງຂອງເຂົາເຈົ້າເນາະ ມີແຕ່ເຮືອນເອື້ອຍເພິ່ນນັ້ນແຫຼະ. ເບິ່ງນີ້ ນ້ອຍໆ ຍັງນ້ອຍໆ ເຮືອນເອື້ອຍເພິ່ນຍັງບໍ່ໃຫຍ່ເນາະພີ່ນ້ອງເນາະ. ແລ້ວກໍຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປເດີພີ່ນ້ອງເດີ. ແລ້ວກໍບ່າວເມົາເລີກໍບໍ່ມີຫຍັງຫຼາຍ ຈະມາຣີວິວໃນໝູ່ບ້ານແຫ່ງນີ້ເນາະ ພີ່ນ້ອງເນາະ ພີ່ນ້ອງ ເອົ້າ ພີ່ນ້ອງ ນີ້ລົດຈັກທີມງານເຮົາມາ. ບັນຍາກາດຂອງໝູ່ບ້ານນີ້ກໍຊິປະມານນີ້ແຫຼະພີ່ນ້ອງເອີຍ. ຄືແຕ່ລະເຮືອນນະຕ້ອງມີລົດໄຖນາເດ້ ເຫັນບໍ່ນີ້ ລົດໄຖເດີນໜ້າເດີນຕາມເນາະ ພາສາໄທເວົ້າເນາະພີ່ນ້ອງເນາະ. ຈະເປັນບັນຍາກາດບ້ານເນາະ ກົກໝາກມ່ວງຫຼາຍ ແຕ່ວ່າຍາມແລ້ງນີ້ຍຸງຫຼາຍອີ່ຫຼີ. ແມ່ນ ຂໍອະໄພເນາະ ຍາມຝົນພີ່ນ້ອງ ຍຸງໂຄດຫຼາຍເລີຍ ເຂົາເຈົ້າເວົ້າໄດ໋. ນ້ຳຖ້ວມພ້ອມເນາະ ນ້ຳແຕ່ໜ້າຜານະ ມັນໄຫຼລົງມາພຽງຫົວເຂົ່າພຽງແອວເນາະ. ນີ້ຈະເປັນບ້ານເຮືອນເອື້ອຍທີ່ເຮົາຈະຂຶ້ນໄປຫຼິ້ນກົກ ພີ່ນ້ອງເນາະ. ເອົາ ພີ່ນ້ອງ ເວົ້າມາແລ້ວກໍບໍ່ມີຫຍັງຫຼາຍ ຄລິບໝູ່ບ້ານນີ້ກໍບໍ່ມີຫຍັງ ມີແຕ່ຈິຣີວິວໃຫ້ FC ໄດ້ເບິ່ງໜ້ອຍໜຶ່ງເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບຕໍ່ໄປເດີ.